ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການນຳສະເໜີຂ່າວຕ່າງປະເທດ ແລະ ເຊັ່ນເຄີຍກໍມີຫຼາກຫຼາຍເຫດການທີ່ເກີດຂຶ້ນໃນຕ່າງປະເທດມານຳສະເໜີຕໍ່ກັບບັນດາທ່ານ. ຣັດເຊຍ-ມຽນມາ ຊຸກຍູ້ການຮ່ວມມືສອງຝ່າຍໃຫ້ເຂັ້ມແຂງຍິ່ງຂຶ້ນ. ໃນຂອບເຂດການຢ້ຽມຢາມຣັດເຊຍຢ່າງເປັນທາງການຂອງທ່ານ ມິນ ອອງ ລາຍ ປະທານາທິບໍດີມຽນມາ, ວັນທີ 18 ສິງຫາ ຢູ່ວັງເຄມລິນ, ທ່ານ ວລາດີເມຍ ປູຕິນ ປະທານາທິບໍດີຣັດເຊຍ ໄດ້ໂອ້ລົມເຈລະຈາກັບຄູ່ຮ່ວມຕຳແໜ່ງມຽນມາ, ແລກປ່ຽນກ່ຽວກັບການພົວພັນສອງຝ່າຍໃຫ້ເຂັ້ມແຂງຍິ່ງໆຂຶ້ນ. ໃນໂອກາດນີ້, ທ່ານ ວລາດີເມຍ ປູຕິນ ປະທານາທິບໍດີຣັດເຊຍ ໄດ້ເນັ້ນໜັກວ່າ ການພົວພັນລະຫວ່າງຣັດເຊຍ ແລະ ມຽນມາ ພວມພັດທະນາຢ່າງຕັ້ງໜ້າ, ພ້ອມທັງຕີລາຄາສູງການປະສານສົມທົບຂອງປະເທດນີ້ໃນການພົວພັນລະຫວ່າງຣັດເຊຍ ແລະ ອາຊຽນ. ການພົວພັນລະຫວ່າງສອງປະເທດໄດ້ສ້າງຕັ້ງຂຶ້ນໃນປີ 1948 ແລະ ມີການພັດທະນາຢ່າງບໍ່ຢຸດຢັ້ງ. ພິເສດໃນຊຸມປີມໍ່ໆມານີ້, ນັບມື້ນັບມີຄວາມໄວ້ເນື້ອເຊື່ອໃຈ ແລະ ສະໜັບສະໜູນການຊຸກຍູ້ການພົວພັນລະຫວ່າງຣັດເຊຍ ແລະ ອາຊຽນ. ທັງສອງປະເທດຕັ້ງໜ້າປະສານສົມທົບໃນເວທີສາກົນ. ເຖິງຢ່າງໃດກໍຕາມ, ຕ້ອງສືບຕໍ່ຍູ້ແຮງການຮ່ວມມືດ້ານເສດຖະກິດ. ໃນນັ້ນ, ສອງຝ່າຍໄດ້ມີບັນດາພື້ນຖານ ແລະ ໂຄງການທີ່ດີ. ການພົວພັນໃນຂົງເຂດຄວາມໝັ້ນຄົງກໍພວມໄດ້ຮັບການເພີ່ມທະວີ. ສ່ວນທ່ານ ມິນ ອອງ ລາຍ ຍັງຢືນຢັນວ່າ ມຽນມາແມ່ນຄູ່ຮ່ວມມືທີ່ມີຄວາມໄວ້ເນື້ອເຊື່ອໃຈຂອງຣັດເຊຍຢູ່ອາຊີຕາເວັນອອກສຽງໃຕ້ ແລະ ພ້ອມແລ້ວທີ່ຈະເປີດກວ້າງການຮ່ວມມືໃນຫຼາຍຂົງເຂດ, ພ້ອມທັງຮຽກຮ້ອງໃຫ້ບັນດານັກລົງທຶນຣັດເຊຍເພີ່ມທະວີການລົງທຶນຢູ່ມຽນມາ. ຕາມສື່ມວນຊົນສາກົນແລ້ວ, ອົງການອະນາໄມໂລກ WHO ກ່າວເຕືອນສະພາບການເກີດພະຍາດລະບາດອີໂບລາລະບາດຢູ່ກົງໂກ ແມ່ນສະພາບການສຸກເສີນທາງດ້ານການແພດທົ່ວໂລກ, ໂດຍມີຜູ້ຕິດເຊື້ອຫຼາຍກວ່າ 5,000 ຄົນ ແລະ ມີຜູ້ເສຍຊີວິດຫຼາຍກວ່າ 2,320 ຄົນ. ພາຍຫຼັງກອງປະຊຸມສຸກເສີນໃນວັນທີ 18 ສິງຫາ, ທ່ານ ເຕໂດສ ອາຮານຳ ເກເບເຢຊຸສ ຜູ້ອຳນວຍການໃຫຍ່ WHO ໄດ້ຮຽກຮ້ອງໃຫ້ປະຊາຄົມສາກົນໜູນຊ່ວຍບັນດາຄວາມມານະພະຍາຍາມສະກັດກັ້ນພະຍາດອີໂບລາ, ເຊິ່ງໄດ້ຍອມຮັບວ່າສະພາບການແມ່ນຍາກທີ່ຈະຄວບຄຸມໄດ້, ໃນຂະນະທີ່ບັນດາກຳລັງຮັບມືຍັງແຂ່ງກັບເວລາ ເພື່ອຮັບມືກັບສະພາບພະຍາດລະບາດຢ່າງທັນການ. ນີ້ແມ່ນຄັ້ງທີ 17 ທີ່ພະຍາດອີໂບລາລະບາດຢູ່ກົງໂກ, ເຮັດໃຫ້ມີຜູ້ເສຍຊີວິດຫຼາຍທີ່ສຸດໃນປະຫວັດສາດ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂ່າວສານຕ່າງປະເທດທີ່ນຳມາສະເໜີຕໍ່ກັບບັນດາທ່ານມາຮອດນີ້. ເວລາຂອງການນຳສະເໜີຂ່າວຕ່າງປະເທດກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້, ສະບາຍດີ.